ສວນສັດລາວ ຫຼື ມີຊື່ເອີ້ນອີກຢ່າງໜຶ່ງວ່າ ສວນສັດບ້ານເກິນ ເປັນອີກສະຖານທີ່ໜຶ່ງທີ່ເຫັນໄດ້ເຖິງຄວາມສຳຄັນໃນການອະນຸລັກຊີວະນານາພັນ, ໂດຍສະເພາະສັດທີ່ຢູ່ໃນທ້ອງຖິ່ນຂອງລາວເຮົາ. ເຊິ່ງສວນສັດແຫ່ງນີ້ຕັ້ງຢູ່ຖະໜົນໝາຍເລກ 10 ລະຫວ່າງນະຄອນຫຼວງວຽງຈັນໄປຫາເຂື່ອນນ້ຳງື່ມ, ໂດຍຫ່າງຈາກນະຄອນຫຼວງວຽງຈັນປະມານ 70 ກິໂລແມັດ, ຢູ່ບໍລິເວນພູເຂົາຄວາຍ, ເຊິ່ງມີສະພາບແວດລ້ອມທີ່ເຕັມໄປດ້ວຍທຳມະຊາດປ່າໄມ້, ເປັນເຂດພູພຽງທີ່ມີດິນອຸດົມສົມບູນ, ລະດັບນ້ຳຢູ່ໃຕ້ເລິກປະມານ 30 ເຖິງ 40 ແມັດ. ຖ້າເລິກລົງໄປກວ່ານັ້ນ ກໍຈະກາຍເປັນນ້ຳເຄັມ, ສາມາດຜະລິດເກືອໄດ້, ຈຶ່ງມີໂຮງງານບໍ່ເກືອຢູ່ບໍລິເວນໃກ້ຄຽງ. ດັ່ງນັ້ນ, ຈຶ່ງເອີ້ນບໍລິເວນເຂດບ້ານນີ້ວ່າ ບ້ານບໍ່. ມີຕົ້ນໄມ້ທີ່ເກີດຕາມທຳມະຊາດຫຼາກຫຼາຍຊະນິດ ໄດ້ແກ່ ຕົ້ນດູ່, ຕົ້ນຕີນເປັດ, ຕົ້ນບາກ, ຕົ້ນຕະແບງ, ຕົ້ນແຄນ, ຕົ້ນແຕ້ຂ່າ, ຕົ້ນບົກ ເປັນຕົ້ນ. ຫ່າງຈາກສວນສັດອອກໄປປະມານ 15 ກິໂລແມັດ, ເປັນທີ່ຕັ້ງຂອງເຂື່ອນນ້ຳງື່ມ, ເຊິ່ງເປັນເຂື່ອນທີ່ສຳຄັນໃນການຜະລິດກະແສໄຟຟ້າ ເພື່ອນຳໃຊ້ພາຍໃນ ແລະ ສົ່ງຂາຍອອກໄປຍັງປະເທດໃກ້ຄຽງອີກດ້ວຍ. ທີ່ຕັ້ງຂອງສວນສັດ ເຖິງແມ່ນຈະຢູ່ຫ່າງຈາກນະຄອນຫຼວງວຽງຈັນເຖິງ 70 ກິໂລແມັດກໍຕາມ, ແຕ່ກໍເໝາະສົມທີ່ສຸດ ເນື່ອງຈາກສະພາບແວດລ້ອມເປັນທຳມະຊາດ, ສາມາດຈັດສັນ ແລະ ຈັດການບໍລິຫານພື້ນທີ່ໄດ້ດີກວ່າຢູ່ໃນເຂດຕົວເມືອງ ແລະ ສາມາດຈັດຫາພື້ນທີ່ສຳຮອງໄດ້ຫຼາຍ ແລະ ເໝາະສົມກັບສັດແຕ່ລະຊະນິດໄດ້ດີ. ປັດຈຸບັນສວນສັດລາວ ມີເນື້ອທີ່ທັງໝົດປະມານ 33 ເຮັກຕາ, ສະເພາະເນື້ອທີ່ທີ່ເປັນສວນສັດ ແລະ ຍັງມີເນື້ອທີ່ທຳການຜະລິດກະສິກຳ ເພື່ອເຮັດອາຫານໃຫ້ສັດຢູ່ບໍລິເວນໃກ້ຄຽງອີກປະມານ 160 ເຮັກຕາ. ຈຸດປະສົງຂອງການສ້າງຕັ້ງສວນສັດລາວຂຶ້ນມາ ກໍເພື່ອເປັນການຮວບຮວມເອົາບັນດາສັດປ່າພື້ນເມືອງ ທີ່ມີຖິ່ນກຳເນີດໃນ ສປປ ລາວ ຫຼື ປະເທດໃກ້ຄຽງ ເພື່ອອະນຸລັກ ແລະ ແຜ່ພັນ, ເປັນແຫຼ່ງຮວບຮວມຂໍ້ມູນທາງວິຊາການ ກ່ຽວກັບສັດປ່າ ແລະ ສິ່ງແວດລ້ອມທຳມະຊາດ, ເປັນແຫຼ່ງເຜີຍແຜ່ຄວາມຮູ້ວິຊາການກ່ຽວກັບສັດປ່າ ແລະ ພືດພັນ, ເປັນແຫຼ່ງພັກຜ່ອນຢ່ອນໃຈ, ຫາຄວາມຮູ້ໃນການທັດສະນະສຶກສາ, ເປັນສະຖານທີ່ບໍລິການສາທາລະນະ ໂດຍບໍ່ຫວັງຜົນກຳໄລ ຫຼື ຜົນຕອບແທນ, ເປັນແຫຼ່ງຕົ້ນທຶນທາງພັນທຸກຳຂອງສັດຕ່າງໆ ເພື່ອແລກປ່ຽນລະຫວ່າງສວນສັດ, ເປັນແຫຼ່ງຄົ້ນຄວ້າວິໄຈຂອງນັກວິທະຍາສາດສາຂາພືດ ແລະ ສັດ, ເປັນແຫຼ່ງຜະລິດບຸກຄະລາກອນທາງດ້ານສັດຕະວະສາດ, ສວນສັດຍັງເປັນສະຖານທີ່ທີ່ສາມາດຮອງຮັບແຂກຕ່າງດ້າວທ້າວຕ່າງແດນ, ເຊິ່ງເປັນຄວາມພາກພູມໃຈຂອງຊາວລາວ, ກໍຄືຂອງປະຊາຊົນໃນທ້ອງຖິ່ນ. ທາງອະນາຄົດເນາະ ສວນສັດລາວນີ້ມີແຜນທີ່ຈະພັດທະນາໃນຫຼາຍດ້ານເນາະ ເປັນຕົ້ນເນາະ ກໍແມ່ນເລື່ອງການພັດທະນາພື້ນທີ່ໃຫ້ເປັນພື້ນທີ່ສີຂຽວຕະຫຼອດລະດູການເນາະ ແລ້ວກະແຕ່ລະຈຸດແຕ່ລະບ່ອນກໍຖືວ່າມີສິ່ງອຳນວຍຄວາມສະດວກ ຊິເປັນຕົ້ນເລື່ອງຮ້ານກິນດື່ມ, ຮ້ານອາຫານເນາະ ແລ້ວກະມີການຮຽນຮູ້ກ່ຽວກັບເລື່ອງສັດປ່າ ເພາະວ່າຕອນນີ້ພວກເຮົາໄດ້ສ້າງສູນສຶກສາຂຶ້ນມາແລ້ວເນາະ ແລະ ດຽວນີ້ເພິ່ນກໍກຳລັງມີແຜນທີ່ຈະຈັດກິດຈະກຳເລື່ອງການສົ່ງເສີມນັກຮຽນ, ນັກສຶກສາທີ່ຈະເຂົ້າມາຄົ້ນຄວ້າເລື່ອງກ່ຽວກັບສັດປ່າ ແລະ ກໍຄືສັດພື້ນບ້ານຂອງພວກເຮົາເນາະ. ຄືພວກເຮົາເນາະ ມີສັດທັງເບິດຢູ່ໃນສວນສັດເຮົານີ້ມີຢູ່ 832 ໂຕ ແລະ ມີ 79 ຊະນິດສັດເນາະ ແຕ່ສ່ວນໃຫຍ່ກໍຈະເປັນສັດພື້ນບ້ານຂອງພວກເຮົາ. ແລ້ວກໍຈຸດເດັ່ນຂອງສວນສັດຂອງພວກເຮົາທີ່ເຮົາມີສັດຢູ່ ກໍໜຶ່ງມາກໍແມ່ນຊ້າງແກ້ວຄູນເນາະ, ສອງມາກໍເພັດກວາງ, ສາມມາກໍປະເພດລີງ, ນົກຍູງ ຊີ້ເນາະ ແລ້ວກໍຊ້າງ ຖືວ່ານີ້ມັນເປັນຈຸດເດັ່ນຂອງເຮົາ. ເສືອດາວເນາະ ເສືອດາວ ແລ້ວກໍໝີເນາະ ໝີຄົນ ແລ້ວກໍໝີຄວາຍ. ພວກເຮົາສະເລ່ຍເນາະ ເລື່ອງນັກທ່ອງທ່ຽວທີ່ຈະເຂົ້າມາທ່ຽວຊົມສວນຂອງພວກເຮົານີ້ ສະເລ່ຍເປັນເດືອນເນາະ ເດືອນໜຶ່ງກໍບໍ່ຕ່ຳກວ່າ 6000 ຫຼືວ່າ 7000 ຄົນຕໍ່ເດືອນ ຖືວ່າບໍ່ຕ່ຳເນາະ. ແຕ່ວ່າບາງເດືອນຢູ່ໃນຊ່ວງຄົນມາທ່ຽວຫຼາຍ ຢູ່ໃນເທດສະການການທ່ອງທ່ຽວ ກໍຈະໄດ້ຢູ່ເດືອນໜຶ່ງປະມານ 10000 ກວ່າຄົນຈະໄດ້. ພວກເຮົາຈະເປີດຕອນເຊົ້າແຕ່ເວລາ 8 ໂມງ ຫາ 17 ໂມງ ກໍຄື 5 ໂມງແລງ ຖືວ່າພວກເຮົາປິດ. ແຕ່ວ່າຖ້າວ່າຮອດ 5 ໂມງແລ້ວ ແຂກທີ່ເພິ່ນມາຂໍເຂົ້າ ຖືວ່າພວກເຮົາບໍ່ໃຫ້ເຂົ້າລະ ຖືວ່າຢຸດເລີຍ.